ອາກາດມັນຮ້ອນ. ເອົາແມ່ແຕນ ອອກຕົວ ເອົາອອກຂາຍເດີ. ແມ່ນຫາມາເຂົ້າມາ. ເອົາອີກດອກມັນອັນນັ້ນເນາະ. ເບິດລະບໍ່ຄຸຍ ເບິດລະບໍ່ ອັນນັ້ນ ຕຸກນ້ຳ ຫາເອົາເດີຄຸຍ ເວົ້າຫາ ເວົ້າຫ້າມແຫຼະ ມື້ນ້ຳຜອກນ້ຳຄຸຍພີ່ນ້ອງ ຕຳຫັກຕຳຫ້າມ ເວົ້າຜິດເວົ້າຖືກກໍຕໍ່ກັນເອົາໂລດພີ່ນ້ອງເອີຍ. ສະບາຍດີພີ່ນ້ອງ. ບໍລິຫານ ບໍລິຫານຈັດການບໍ່? ປ້າເມົາມາທາງໃດດຽວນີ້ນະ? ເຮົາຊິລົງວັດ. ລົງວັດເນາະ. ປ້ານວນ ອັນ ໃຫ້ເອົາໝາກກ້ວຍໄປໃຫ້ຍາຄູ. ເບົາຫວານຊິກິນໄດ້ບໍ່? ກິນໄດ້ຢູ່. ໄປເຫິງເມື່ອຍແຮງກໍກິນເນາະ. ບໍ່ໃຫ້ມັນອັນນັ້ນເດ້ ມັນບໍ່ໄດ້ຫວານແຮງ. ເບົາຫວານກໍບໍ່ແມ່ນວ່າຊິອັນນັ້ນ ເພິ່ນກໍໃຫ້ກິນຢູ່ ໝໍກໍໃຫ້ກິນ ແຕ່ບໍ່ໃຫ້ກິນຫຼາຍ. ປົກກະຕິນະລາວກິນຫຼາຍຂອງຫວານ ໃຫ້ກິນລົດລົງ. ຄັນບໍ່ກິນເລີຍມັນກໍຊິຂາດທາດນ້ຳຕານອີກ. ເມື່ອຍເນາະ. ແມ່ນເລີຍ ກໍເມື່ອຍນະ. ແລ້ວໃສ່ປ້ານວນເດ້ຊີ້ນະ? ປ້ານວນບໍ່ໄດ້ໄປນຳ ໄປຫາເຫັດ. ຊິໄປກັບໃຜ? ເຮົາມາຜູ້ດຽວ. ດຽວນະ ໃສ່ໝາກກ້ວຍບາດນີ້. ໝາກກ້ວຍຢູ່ກະຕ່າ. ຫາກະບັກມື້ເຊົ້ານະ. ຈັກຕັບບໍ່ຈັກ ເບົາຫວານບໍ່ຈັກ ເລືອດຂາດ ໂອ້ຍ ສາລະພັດ. ລວມສູນເນາະ ວ່າໃຫ້ກັນ. ແມ່ນ. ບັດລວມສູນ. ຫາກລາວມີແຮງລະໄດ໋ ເຮົາໄປຈອບມັນ ມີແຮງລະ. ໂອ້ຍ ສາທຸລາວວ່າ ສາທຸໂຍມແມ່ແຫຼະວ່າຊັ້ນ. ຄັນໄດ້ຕື່ມແຮ່ງດີແລ້ວພຸ້ນນະ ດີກວ່າເກົ່າຫຼາຍ. ແຕ່ກີ້ນະກວາດລານກໍບໍ່ຢາກແລ້ວ ມັນເຈັບກຶບເຂົ້າໂລດນັ້ນ. ມັນມາ ມັນກຶບ ກຶບເຂົ້າຄໍ ກຶບເຂົ້າຄໍ ແລ້ວກໍຫູແບບ ລົມອອກຫູໂລດ. ອັນນີ້ຊື່ໆ ອັນນີ້ບໍ່ເປັນຫຍັງລາວວ່າ ກວາດລານສະບາຍວ່າຊັ້ນ. ຄັນໄດ້ຕື່ມສອງເລືອດ ແມ່ນ ຄັນໄດ້ຕື່ມ 16% ບໍ່ເລືອດດຽວນີ້ນະ. ແມ່ນ ຂຶ້ນ ເພີ່ມຂຶ້ນສາມ ເປັນ 16 ບາດນີ້. ຄັນໄດ້ອີກຈັກສອງຖົງເປັນ 20 ນີ້ 20 ນີ້ກໍຄືຊິດີຢູ່ ໃສ່ 22 ໄຄແນ່ຢູ່. ແມ່ນໆ ຊິໄຄລື່ນກໍ ເຮົາກໍກິນຂອງບຳລຸງເອົາເນາະ. ບຳລຸງນຳ ກໍເຮັດໃຫ້ໄດ້ມັນເນາະ ມັນເງິນທອງກໍບໍ່ມີ ເພິ່ນກໍບໍ່ມີ ເງິນທອງບໍ່ມີ. ເພິ່ນກໍລູກກໍມາຂາດເລືອດຂາດຢາ ເປັນມ້າມກິນເລືອດ. ເພິ່ນອັນນັ້ນເດ້ ແມ່ເພິ່ນບໍ່ມີ ແມ່ກໍ ແມ່ກໍບໍ່ມີ ບໍ່ມີແມ່ ເພິ່ນເລົ່າໃຫ້ຟັງ. ພໍ່ກັບແມ່ເລີກກັນ ເວົ້າຂໍອະນຸຍາດເດີພີ່ນ້ອງ ເລີກກັນແຕ່ເພິ່ນ 3 ເດືອນ. ແຕ່ຖືພາ. ແລ້ວແມ່ເພິ່ນເສຍບາດນີ້ນະ. ພໍ່ແມ່ກໍບໍ່ມີ ບາດນີ້ຫາທີ່ເພິ່ງກໍບໍ່ມີ. ບໍ່ ພໍ່ກໍບໍ່ໄດ້ລ້ຽງເພິ່ນເນາະ ເພິ່ນກໍໄປເອົາເມຍໃໝ່ໄປເລີຍ. ໂອ້ຍ ເພິ່ນກໍບໍ່ຊິຊ່ຳໄດ້ ພໍ່ຊ່ຳບໍ່ນຳບໍ່ໄດ້ລ້ຽງເນາະ. ແມ່ນໆ ເງິນທອງກໍບໍ່ມີ. ເລີກກັນແຕ່ 3 ເດືອນ ແມ່ອາເພິ່ນລ້ຽງ. ພໍ່ເພິ່ນຈະເຂົ້າບວດປະຈຳເນາະ. ບວດແຕ່ 6 ປີ. ແຕ່ 6 ປີ 6 ປີລະບາດອອກມາ ບວດພັດ ສິກອອກມາແລ້ວມາສ້າງຄອບຄົວ. ໄດ້ 8 ປີບໍ່ ສ້າງຄອບຄົວແລ້ວກໍ ເລີກກັບເມຍແລ້ວກໍຈັ່ງບວດເລີຍ. ເຂົ້າບວດເລີຍບາດນີ້ ບວດເລີຍ. ລູກກໍມາເສຍ ເງິນທອງກໍບໍ່ມີບາດນີ້. ບໍ່ມີແຫຼະ. ບໍ່ມີ ເພິ່ນກໍຄິດຫຼາຍຢູ່. ຄິດຫຼາຍ. ພໍ່ອອກວ່າຢ່າຄິດຫຼາຍເດີ ພໍ່ອອກວ່າ. ເພິ່ນບໍ່ຮູ້ຈັກ ມັນ ຂ້ອຍລົງໄປແລ້ວຂ້ອຍເວົ້າໃຫ້ເພິ່ນຟັງ ແມ່ຂຽວເຕີມເລືອດນະ ລວມກັນທັງໝົດນັ້ນ ທັງເງິນອີ່ຫຍັງແດ່ ທັງຢືມທັງຊາວບ້ານແດ່ ເອົາສະຫຼຸບລວມຊະວ່າ ຖົງໜຶ່ງມັນຕົກ 4 ລ້ານພຸ້ນເດ້ ຍາຄູວ່າ 8 ລ້ານໄດ້ມື້ນະ ເຮີ ເພິ່ນວ່າ ເພິ່ນບໍ່ຈັກ ເພິ່ນບໍ່ຈັກ ເພິ່ນຮູ້ແຕ່ວ່າຖົງ 2 ລ້ານ 6 2 ລ້ານ 6 ເພື່ອລວມເບັດເສັດນັ້ນ ຂອງສອງຖົງວ່າ 4 ລ້ານ 4 ລ້ານ 6 ເນາະ ຖົງ 2 ລ້ານ 3 ສອງຖົງນະ 4 ລ້ານ 6 ບາດແລ້ວລວມເບັດເສັດມາເລີຍ ແມ່ຂຽວວ່າ ກະ 5 ລ້ານ ແມ່ຂຽວກໍໂອນເງິນໄປຊອຍວ່າ 5 ລ້ານຈ່າຍ. ແມ່ນ. ບາດແລ້ວເອົາຄູບາຂຶ້ນໄປຕວດໄປເຊັກສຸຂະພາບ ອັນນັ້ນອັນນີ້ອີກ ຜະສົມເລືອດເຂົ້າກັນອີກ ໂຕເພິ່ນ 3 ລ້ານບາດ ພໍດີ 3 ລ້ານ ຍາມເຊົ້າກໍເປັນ 8 ລ້ານ. ແມ່ນ. ຈ່າຍສອງເທື່ອ. ແມ່ນ. ເພິ່ນບໍ່ຮູ້ຈັກ ເພິ່ນວ່າ ປ້າ ເພິ່ນແບບເພິ່ນກໍຈົນຊິລື ຄົງບໍ່ໄດ້ມີເງິນມີຄຳເນາະ. ແມ່ນ. ກໍແບບເພິ່ນ ແບບເພິ່ນກໍບໍ່ເຄີຍວ່າໃຜຊິມາອັນນະເພິ່ນຫັ້ນນະ. ຂອບມົກຂອບໃຈແມ່ແຫຼະຫຼາຍໆ ເພິ່ນວ່າ ໂຍມແມ່ຫຼາຍໆ ເພິ່ນວ່າ. ກໍຂອບໃຈທຸກຄົນ. ກໍຂອບໃຈຊາວບ້ານໜອງແຕ້ນຳ ເພິ່ນວ່າ. ແມ່ ຜູ້ໄປເຝົ້າຫັ້ນແຫຼະ. ແມ່ນແລ້ວ. ຂອບໃຈເບິດຄູ່ສູ່ຄົນນັ້ນແຫຼະ ເພິ່ນກໍ ປ້າເມົາແຫຼະ ຈ້ອງຢູ່ຫັ້ນ ບາດນີ້ ສັງກະລີກໍບໍ່ທັນເວົ້າ. ເຈົ້າພະອາຈານຈ່ອຍວ່າ ຄັນແມ່ນວ່າ ແບບວ່າເຮົາປ່ອຍປະລະເລີຍນະ ບາງເທື່ອລາວວູບລາວໄປເລີຍເດ້ ຄົນເບິດເລືອດ. ເອີ ແມ່ນ ຄົນເບິດເລືອດ. ຈະດີແລ້ວທີ່ວ່ານະ ກໍສາທຸ ອັນນຳເພິ່ນວ່າ. ແມ່ຂຽວເນາະ ແມ່ຂຽວຕອນເອົາໄປກໍລົງຕັກບາດເນາະ ແມ່ຂຽວນະຖ້າລົງແຕ່ວັນສິນ. ຖ້າມື້ໃດຕັກບາດ ມື້ໃດອັນຄ້ຳພານາແບກນັ້ນ ແມ່ຂຽວມີແຕ່ຜັກ. ເຮັດກິນແລ້ວໄປຝາກປ້າດຳ. ປ້າດຳລົງ. ກໍບໍ່ໄດ້ເບິ່ງບາດນີ້ ເພື່ອ 15 ມື້ລົງເທື່ອໜຶ່ງເນາະ. ເນາະ ເພື່ອ 15 ມື້ຈັ່ງລົງ. ພະອາຈານຍັງກໍເປັນແບບຊີ້ ຄືເຫຼືອງແທ້ບໍ່ ເຫຼືອງແຮງແທ້ບາດນີ້. ບາດນີ້ລະມັກອອກຄຳຄິດຄຳເຫັນເນາະ ເວົ້າກັນກັບແມ່ລອງ ກັບແມ່ດຳ ເວົ້າກັນແຫຼະ ປຶກສາປ້າເມົາລະ ເບິ່ງດູວ່າ ເບິ່ງແລ້ວກໍວ່າ ໂອ້ຍ ມາຖາມເພິ່ນບາດນີ້ພີ່ນ້ອງ ມາຖາມເພິ່ນກໍບອກຄວາມຈິງວ່າໄດ໋ບາດນີ້. ວ່າຕອນທີແລກນະຮາກເລືອດນະ. ຮາກເລືອດແລ້ວບາດນີ້ແຫຼະ ຮາກເລືອດອອກໄດ້ຄືນໜຶ່ງ ໄດ້ມື້ໜຶ່ງ ກໍຄືວ່າເພິ່ນເວົ້າໃຫ້ບອກ. ຈຳໄດ້ບໍ່ເພິ່ນເວົ້ານະ? ແລ້ວແພດໝໍເຂົາເຈົ້າໃຫ້ຕື່ມເລືອດ ແລ້ວບໍ່ມີເງິນຕື່ມ ບໍ່ມີເງິນຕື່ມ ແລ້ວຢູ່ມາເລີຍ ແລ້ວຢູ່ມາເລີຍ. ບໍ່ມີເງິນມີຄຳ ແລ້ວຢູ່ມາເລີຍ ຢູ່ມາແບບນະ ຢູ່ໄປຕາມທຳມະຊາດ ຫັ້ນແລ້ວ. ຈັ່ງວ່າ ອັນເຂົາເຈົ້າວ່າຢູ່ມາໄດ້ຈັ່ງໃດວະ ຢູ່ມາໄດ້ຈັ່ງໃດເລືອດ 13 ເປີເຊັນ ເຂົາແທ້ບໍ່ຮອດຍາມຕາຍເນາະ ບໍ່ຮອດຍາມຕາຍ. ປົກກະຕິນັ້ນ ຄັນລາວບໍ່ປ່ອຍໄວ້ດົນນະ ມັນຂຶ້ນໄດ້ຫຼາຍກວ່ານີ້ ສອງຖົງນະ. ແມ່ນ ໆ ອັນນີ້ມັນໂລດບໍ່ຢາກຂຶ້ນຕິ ຂອງ ໜ້າຕາເພິ່ນເດ້ ສີດຳໆຂຶ້ນແລ້ວບໍ່? ແມ່ນ ອັນຂອບລິມປາກເພິ່ນນີ້ຫາກໍມີສີຂຶ້ນມາໜ້ອຍໜຶ່ງ ສົບຈົນບໍ່ມີ ຈົນຕາຍເບິດ. ສົບນະຕາຍເບິດເລີຍເບິດ. ຢູ່ໄປຊື່ໆນະ ຢູ່ໄປຊື່ໆ ບໍ່ມີເງິນມີຄຳນັ້ນແຫຼະ ສະຫຼຸບແລ້ວນະ. ແຕ່ລາວວ່າລ້ານກວ່າຍັງຄິດຍາກ ລາວວ່າ ປ້າ ລາວຈົນຈະເຫຼືອຢູ່ ຈົນຊຶ້ງຈະເຫຼືອຢູ່ວ່າ 8 ລ້ານ ຫາກໍຮູ້ນຳມັນ. ຖ້າວ່າ FC ຄົນໃດເນາະ ບໍ່ມີໃຜເວົ້າໃຫ້ຟັງ ລາວວ່າ ເນາະ ຢາກອຸໂມທະນາ ຢາກທຳບຸນ ວ່າເພິ່ນ ຊ່ວຍເຫຼືອເພິ່ນ ແບບວ່າ ຄັນມີເງິນກໍໄດ້ເຂົ້າເລືອດ ເຮົາກໍໂຮມໄວ້ເນາະ ໃຫ້ມັນພໍຈັ່ງໄປເຂົ້າ. ແມ່ນ ແມ່ນ ພໍຖົງໜຶ່ງເຮົາກໍໃສ່ຖົງໜຶ່ງ. ແມ່ນ ຕົກຢູ່ 4 ລ້ານແຫຼະ. ພໍສອງຖົງເຮົາກໍໃສ່ສອງຖົງ ວ່າແຕ່ພໍຖົງໜຶ່ງກໍໃສ່ໃຫ້ເພິ່ນນະ. ແມ່ນໆໆ ພໍຖົງໜຶ່ງກໍໃສ່ໃຫ້ໂລດ. ໃຫ້ເພິ່ນ ບໍ່ໄດ້ລວມຄ່າກິນ ບໍ່ໄດ້ລວມຄ່າໄປຄ່າມາເດ້ພີ່ນ້ອງ. ມີແຕ່ຄ່າຫາໝໍ ຄ່າເລືອດນະ. ຕົກຖົງໜຶ່ງ 4 ລ້ານກີບ. ຖ້າເປັນເງິນບາດເທົ່າໃດ? 4 ລ້ານ ເປັນເງິນ 4,000 ປາຍນະຮະ. ແມ່ນແຫຼະ 4,000 ປາຍບາດ. ພໍ່ເຂົາເຈົ້າວ່າຄ່າເລືອດ 4,000 5,000. ເອີ ແມ່ນ ໄດ້ຍິນແຕ່ປາທູມາເວົ້າວ່າຄ່າເລືອດນັ້ນ ຖົງ 4-5 ພັນ 5,000 ມັນກໍຊິແມ່ນແຫຼະ ເພື່ອຄ່ານັ້ນອັນນີ້. ແມ່ນ ໄດ້ຍິນແຕ່ໝູ່ເວົ້າ. ໄດ້ຍິນແຕ່ໝູ່ເວົ້າ ບໍ່ພໍ້ອີ່ຫຼີບາດນີ້. ບໍ່ພໍ້ຊິວ່ານີ້ນະ. ຄັນແມ່ນອັນນ່າ ຊິມີວິຕາມິນຢູ່ບໍ່ເນາະ? ໄດ້ຍິນແຕ່ເຂົາເຈົ້າວ່າ ໃຫ້ອັນ ກິນກ້ວຍສຸກຍາມເຊົ້າ ມື້ລະໜ່ວຍ. ຮະ? ໄຂ່ແດງຫັ້ນເດ້. ໄຂ່ແດງອັນ ມື້ລະໜ່ວຍ ກໍບໍ່ໃຫ້ມັນຫວານແຮງ. ກິນແຕ່ໄຂ່ແດງໄດ້ນະ. ສົມມຸດວ່າບໍ່ຢາກໃຫ້ມັນຫວານແຮງນີ້ ເຮົາໜຶ້ງເອົານີ້ ມັນຍັງຊິມີວິຕາມິນຢູ່ບໍ່ເນາະ? ຈັກວ່າ ໜຶ້ງກ້ວຍດິບເອົາບໍ່? ໂອ້ຍ ບໍ່ໄດ້ ໜຶ້ງກ້ວຍເຫີມນະ ມັນບໍ່ຫວານແຮງ. ຍັງບໍ່ຮູ້ຄືກັນອັນນີ້ກະ ຮູ້ແຕ່ ຕັບພວກຫັ້ນແຫຼະ. ເອີ ຮູ້ແຕ່ວ່າກິນກ້ວຍສຸກ. FC ເອີຍ ຖ້າວ່າຜູ້ໃດມີຄຳຄິດຄຳເຫັນເນາະ. ແມ່ນ ພວກຂາດເລືອດນີ້ໃຫ້ກິນຫຍັງກໍໃຫ້ທັກເຂົ້າມາຊ່ອງປ້າເມົາເດີພີ່ນ້ອງເດີ. ເຮົາກໍບໍ່ຈັກເນາະ ເຮົາກໍເວົ້າ ມີແຕ່ຮູ້ວ່າຕັບຫັ້ນແຫຼະ. ມີແຕ່ວ່າຕັບ ຕັບ ໝາກໄມ້ກໍວ່າໝາກກ້ວຍນ້ຳວ້າວ່າຊັ້ນ. ພວກນີ້ນາງບຸ້ມເຄີຍກິນເດ້. ພວກ ກັບໄຂ່ແດງມັນກິນ. ແມ່ອາເຕ້ເພິ່ນກໍເປັນໂລກອັນ ມື້ ແບບວ່າຂາດເລືອດ ເລືອດໜ້ອຍ ເລືອດໜ້ອຍ. ມີຕອນເພິ່ນເປັນຫົວຕີພື້ນເດ້ ມີແຕ່ 24 ເປີເຊັນເລືອດ. ນັ້ນ ຂະໜາດມັນ 24 ເປີເຊັນ ມັນຍັງຫົວຕີພື້ນ ເພິ່ນແຮ່ງແຕກແລ້ວ 13 ເປີເຊັນໜຶ່ງ. ລາວກໍຕີພື້ນຄືກັນ. ເອີ ລາວກໍວູບໄປເລີຍ ລາວບໍ່ຕີພື້ນຊ້ຳ ລາວສະຫວອຍໄປເລີຍ. ອັນນີ້ ລົ້ມໄປເທື່ອໜຶ່ງແລ້ວ ລົ້ມລົງເທື່ອໜຶ່ງແລ້ວ ລາວເວົ້າຫັ້ນນະ. ລົ້ມຢູ່ຫ້ອງນ້ຳ. ໄຄແຕ່ບໍ່ເປັນຫຍັງ. ໄຄແຕ່ບໍ່ເປັນຫຍັງ. ລາວວ່າອາດຊິເປັນກ່ຽວກັບເຮົາຖືສິນຢູ່ໃນຜ້າເຫຼືອງ ມັນເລີຍຢູ່ໄດ້ເຫິງ ລາວວ່າ. ຊິແມ່ນຢູ່ໃນສິນຫັ້ນແຫຼະ ຢູ່ໃນສິນລະເລີຍຢູ່ເຫິງ ກໍຊິແມ່ນລາວວ່າ. ແມ່ນ. ຄັນບໍ່ຊັ້ນກໍ ໂອ້ຍ ຄືຊິໄປແລ້ວແຫຼະ ລາວວ່າ. ເຮົາບໍ່ໄດ້ປະທຸປະທາຫຍັງ. ແມ່ນ ມີແຕ່ປັດຕາຍປັດເຮືອນປັດຊານຊື່ໆ. ແນວກິນເຮົາກໍບໍ່ໄດ້ໃຊ້ຫຼາຍອັນຫຼາຍຢ່າງເນາະ. ແມ່ນ. ຖ້າວ່າຄົນຊາວໄຮ່ຊາວນາກໍຊິໄປ ໂອ້ຍ ຢ້ານໄປເລີຍແລ້ວ. ໝາກກ້ວຍສາມຫວີ ຫວີບັກໃຫຍ່ນະຄະ. ເອົາ ຊິເອົາໄປວັດ ກໍໃຫ້ເພິ່ນ. ມາຮອດວັດໜອງແຕ້ລະ ຄູບາເພິ່ນນອນພັກຜ່ອນ ເປັນຊ່ວງບ່າຍ ແດດ ແດດ. ເດີ່ນວັດນີ້ບໍ່ກວ້າງ ຂ້ອຍວ່າ ເຈົ້າວ່າກວ້າງກວ່າບ້ານນາໂມງບໍ່ ພໍ່ໄທ? ຄວາມຍາວນີ້ຂ້ອຍວ່າກວ່າເດ້. ເອີ ພຸ້ນ ພຸ້ນ ເຮົາວ່າຍາວກວ່າວັດບ້ານນາໂມງໄດ໋ນີ້ ຍາວກວ່າວັດບ້ານໃຫຍ່ໄດ໋ນີ້. ວັດບ້ານໃຫຍ່ມັນຢາກເປັນມົນທົນເດ້ ວັດອັນໜອງແຕ້ນີ້ມັນຍາວ. ຊື່ເຮັດອະລວດຢູ່ ຄັກອີ່ຫຼີ ກົກອີຫຸ່ມ. ກຸດກໍກຳລັງຈະ ໃກ້ຈະສຳເລັດລະ ເປັນໝູດເປັນຊົງຕ້ອງຫຍ່ອງ. ຄລິບນີ້ຈະຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ປ້າເມົາແດ່ເດີ. ພໍ້ກັນຄລິບໜ້າ. ໂຊກດີເບິດທຸກທ່ານທຸກຄົນ. ສະບາຍດີ.